ນ້ອງແຕງໂມ ແມ່ສະຫຼາດ ຍາດຕິທຳທາງຫີນບູນ. ນ້ອມກາບນະມັດສະການພະອາຈານ, ຂ້ານ້ອຍຂໍຖາມແດ່ ຜູ້ເຖົ້າຜູ້ແກ່ເພິ່ນວ່າ ເພິ່ນມັກໃຫ້ລູກຫຼານບວດແກ້ບະ ຖ້າບໍ່ໄດ້ແທ້ໆ ຂໍໃຫ້ໄດ້ 7 ມື້ 15 ມື້ ຖ້າບວດສ່ຳນີ້ກະຊິໄດ້ອານິສົງຢູ່ບໍ່? ໃຫ້ພະອາຈານອະທິບາຍແຈ່ມແຈ້ງແດ່ ຂ້ານ້ອຍສາທຸ. ອານິສົງນີ້ເວົ້າເຖິງຫຍັງລະ? ອານິສົງ ຫາກວ່າອານິສົງເວົ້າເຖິງບຸນ ບວດໜ້ອຍກະໄດ້ບຸນໜ້ອຍ ບວດຫຼາຍກະໄດ້ບຸນຫຼາຍ ແມ່ນບໍ່? ເຮັດດີຫຼາຍກະໄດ້ບຸນຫຼາຍ ເຮັດດີໜ້ອຍກະໄດ້ບຸນໜ້ອຍ. ຖ້າຫາກເວົ້າອານິສົງ ເຮົາຕ້ອງເຂົ້າໃຈແບບນີ້ວ່າ ການບວດຍັງບໍ່ແມ່ນບຸນ ເພາະບວດແລ້ວບາບຫຼາຍກວ່າຄົນບໍ່ບວດກະມີ. ອັນນີ້ບໍ່ເວົ້າແຕ່ຕົວເອງ ບໍ່ເວົ້າແຕ່ຜູ້ອື່ນ ມັນເປັນແບບນີ້ເດ້ເນາະ. ບາບກະຫຼາຍກວ່າໂຍມກະມີເດ້ ພະນີ້ກະໄດ້. ບາງເທື່ອບວດມາແລ້ວໂລບຫຼາຍກວ່າໂຍມອີກ ໂກດຫຼາຍກວ່າໂຍມອີກ ຖືເນື້ອຖືໂຕຫຼາຍກວ່າໂຍມອີກ ມັກໄດ້ຫຼາຍກວ່າໂຍມອີກ ຂີ້ອິດສາລິດສະຍາຫຼາຍກວ່າໂຍມອີກ ຂີ້ຖີ່ຫຼາຍກວ່າໂຍມອີກກະມີເດ້ ພະສົງອົງຄະເຈົ້າເນາະ. ສະນັ້ນ ການຈະໄດ້ອານິສົງຫຼາຍຫຼືໜ້ອຍ ບໍ່ໄດ້ຢູ່ທີ່ການບວດດົນ ແຕ່ບວດດົນໄດ້ດີບໍ່ດີເນາະ. ແຕ່ບວດດົນແລ້ວບໍ່ຈະເລີນກຸສົນຄຸນງາມຄວາມດີອີ່ຫຍັງເລີຍນີ້ ດີບໍ່? ກະຖືວ່າດີຢູ່ໜ້ອຍໜຶ່ງ ແຕ່ວ່າມັນບໍ່ດີເທົ່າທີ່ຄວນຫັ້ນນະ. ເພາະວ່າສ້າງອຸປະນິໄສຂອງການບວດ ເຖິງບໍ່ໄດ້ຫຍັງແທ້ໆ ກະໄດ້ອຸປະນິໄສໃນການບວດວ່າເຄີຍໄດ້ເພດນີ້ມາ. ໂອກາດຕໍ່ໆໄປໃນອະນາຄົດ ອາດຈະເປັນຊາດຕໍ່ໄປບໍ ເອົາແຫຼະ ຊາດນີ້ອາດຈະຕົກນະລົກໝົກໄໝ້ໄປຊະ ຫຼັງຈາກຕາຍໄປ ໄປສູ່ນະລົກຊະ. ແຕ່ເກີດມາຊາດໃດໆກໍຕາມ ກໍຍັງມີອຸປະນິໄສໃນການບວດຢູ່. ອັນນີ້ກໍເປັນສິ່ງທີ່ດີຂອງການບວດເນາະ. ແຕ່ຖ້າຫາກວ່າບວດມາແລ້ວ ເຖິງບວດນ້ອຍກໍຕາມ ໄດ້ພົບພໍ້ຄູບາອາຈານ ໄດ້ຟັງທຳ ໄດ້ສົນທະນາທຳ ໄດ້ປະຕິບັດທຳ ນ້ອຍກໍມີປະໂຫຍດຫຼາຍ. ນ້ອຍກໍມີປະໂຫຍດຫຼາຍ. ອາດຕະມາເຄີຍໄດ້ຍິນຍາທ່ານອົງໜຶ່ງເພິ່ນມາເວົ້າສູ່ຟັງ. ເພິ່ນບອກວ່າ ເພິ່ນຫັ້ນນະ ຊິບວດແຕ່ 7 ມື້ເອງເນາະ ຊິບວດແຕ່ 7 ມື້. ປາກົດວ່າບວດໄປແລ້ວ ໄດ້ຄູບາອາຈານຄອຍໂອ້ ຄອຍລົມ ຄອຍຊັກ ຄອຍຈູງ ໄດ້ທ່ອງບົນສາທະຍາຍ ໄດ້ໄຫວ້ພະສວດມົນ ບໍ່ໄດ້ຟັງທຳສ່ຳນະເພິ່ນຫັ້ນນະ. ແຕ່ວ່າໄດ້ຍິນຄູບາອາຈານໂອ້ລົມສິ່ງທີ່ເປັນປະໂຫຍດ ທີ່ຄຸນໂທດຂອງການຢູ່ເປັນຄະລືຫັດ. ບວດຢູ່ມາໄດ້ຕອນນີ້ປະມານ 40 ພັນສາແລ້ວ 40 ພັນສາແລ້ວແມ່ອອກເອີຍ. ເລີ່ມຕົ້ນຈາກການຈະບວດແຄ່ 7 ມື້ ເຫັນບໍ່ເນຍ? ມີປະໂຫຍດບໍ່ລະ? ເອົ້າ ມັນມີຢູ່ເດ້. ບາງເທື່ອບວດ 7 ມື້ນັ້ນແຫຼະເປັນປັດໄຈແກ່ການບວດດົນໆກໍໄດ້. ອາດຕະມາເອງນີ້ນະ ອາດຕະມາຕັ້ງໃຈຈະບວດແຄ່ພັນສາດຽວ ຈະບວດແຄ່ປີດຽວແລ້ວຈະສິກເນາະ. ແຕ່ຫຼັງຈາກບວດມາແລ້ວ ໄດ້ຍິນໄດ້ຟັງທຳຂຶ້ນມາ ກໍມີສັດທາຢູ່ຕໍ່. ປີນີ້ກໍເປັນປີທີ 18 ແລ້ວເນາະ. ອາດຕະມາບວດປີ 2008 ວັນທີ 20 ເດືອນ 4 ປີ 2008 ບວດເປັນຈົວຢູ່ປະມານ 14 ມື້ນະ. ບວດຈົວວັນທີ 20 ເດືອນ 4 ປີ 2008 ມາບວດພະວັນທີ 4 ເດືອນ 5 ປີ 2008 ນະ. ປີນີ້ປີ 2025 ແລ້ວ 17 ປີກວ່າແລ້ວ. ແຕ່ເລີ່ມຕົ້ນອາດຕະມາຢາກຢູ່ແຄ່ພັນສາດຽວ ຢາກເປັນຄົນດີນະ ຈະໄປໃຊ້ຊີວິດທີ່ດີຂຶ້ນ ຢາກໃຫ້ພໍ່ແມ່ພູມໃຈ ຢາກຕອບແທນບຸນຄຸນເພິ່ນ. ເລີ່ມຈາກເທົ່ານີ້ຈັ່ງໃດ ແຕ່ວ່າໄປບວດແລ້ວມັນຢູ່ມາດົນໆໄດ້ຫັ້ນນະເນາະ. ເອົາລະ ມັນກໍບໍ່ໄດ້ແມ່ນວ່າເປັນຄົນດັບຄົນດີອີ່ຫຍັງພິລຶກກຶກກືດອກ ແຕ່ຢ່າງນ້ອຍໆ ບາງມື້ກໍຍັງຄິດດີເປັນຫັ້ນນະ. ຍັງໄດ້ຟັງທຳ ຍັງໄດ້ສົນທະນາທຳ ຍັງໄດ້ອ່ານພະໄຕປິດົກ ຍັງໄດ້ນັ່ງສະມາທິ ຍັງໄດ້ຈະເລີນວິປັດສະນາ ຍັງໄດ້ສະແດງທຳໃຫ້ຄົນອື່ນຟັງ. ເອົາລະ ໄດ້ມື້ລະໜ້ອຍກໍຕາມ ແຕ່ວ່າມັນກໍເປັນປັດໄຈຫັ້ນນະ. ເອົາລະ ອາດຈະບໍ່ໄດ້ບັນລຸມັກຜົນນິບພານອີ່ຫຍັງດອກ ແຕ່ວ່າມັນໄດ້ເສບທຳມະເນາະ ໄດ້ເສບທຳມະ ໄດ້ເຫັນຄູບາອາຈານຢູ່ເລື້ອຍໆ ໄດ້ເຫັນພະເນນຢູ່ເລື້ອຍໆ ເສບຄຸນໃນພາບຂອງຜ້າເຫຼືອງນີ້ນະ ພາບຂອງທຸງໄຊຂອງພະອະລະຫັນທັງຫຼາຍນີ້. ໄດ້ອ່ານພະໄຕປິດົກ ອ່ານຄຳສອນພະພຸດທະເຈົ້າຢູ່ມື້ລະສູດສອງສູດ ມື້ລະຄຳສອງຄຳກໍຍັງດີ ໄດ້ອ່ານຢູ່ຊຸມື້ ຊຸມື້ ຊຸມື້ ກໍດີ ອາດຕະມາວ່າດີເດ້. ເລີ່ມຈາກການບວດສັ້ນໆນັ້ນເອງ. ເພາະສະນັ້ນເນາະ ບວດໜ້ອຍກໍຖືວ່າດີ ອາດຕະມາວ່າ ແຕ່ວ່າໃຫ້ຕັ້ງໃຈບວດ. ຄັນວ່າບໍ່ຕັ້ງໃຈບວດນີ້ ບວດດົນກໍບໍ່ດີ. ບວດແລ້ວກໍເປັນເຫດໃຫ້ສາສະໜາເສື່ອມຊ້ຳ. ບາງຄົນວ່າ ອັນນີ້ກໍອາດຈະເປັນເຮົານຳ ອາດຈະເປັນໝູ່ນຳຫັ້ນແຫຼະໄປ ກໍວ່າບໍ່ໄດ້ໂຕນີ້ເນາະ. ອາດຕະມາເຄີຍໄປເທດເລື່ອງໜຶ່ງ ເລື່ອງຂອງການບວດ. ອາດຕະມາໄປເທດອົບຮົມສາມະເນນຕອນນັ້ນນະ. ການບວດນີ້ມີຢູ່ຫຼາຍປະການ ແມ່ອອກຟັງໃສ່ກັນເດີ. ບວດຫຼິ້ນ ບວດລອງເນາະ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມໝູ່ເພື່ອນ ບວດເປື້ອນສາສະໜາ ບວດສຶກສາທຳມະວິໄນ. ແບ່ງເປັນເຈັດ ຫຼື ແປດກໍໄດ້. ບາງຄົນບວດຫຼິ້ນໆຊື່ໆ ບວດລອງເບິ່ງ ເບິ່ງດູ ເຂົາວ່າບວດນີ້ຢູ່ຍາກວະ ໄດ້ກິນເຂົ້າຄາບດຽວວະ ກິນເຂົ້າແລງແກງຮ້ອນບໍ່ໄດ້ວະ ລອງເບິ່ງກ່ອນນະ. ອັນນີ້ເອີ້ນວ່າບວດຫຼິ້ນບວດລອງ. ສອງ ບວດຄອງປະເພນີ ບວດ 3 ມື້ 7 ມື້ 15 ມື້ ບວດພັນສາໜຶ່ງ ເອົາປະເພນີຊື່ໆ ແກ້ບະແກ້ບົນບໍ ຫຼືວ່າບວດໃຫ້ພໍ່ໃຫ້ແມ່. ອັນນີ້ເອີ້ນວ່າບວດຄອງປະເພນີ. ສາມ ບວດໜີສົງສານ. ບາງຄົນເຫັນໂທດທຸກໃນຄວາມເປັນຄະລືຫັດ ເຫັນໂທດທຸກຂອງການວຽນຕາຍວຽນເກີດ. ໂອ້ຍ ມັນທຸກແທ້ ມັນທໍລະມານແທ້ ສັງສາລະວັດອັນນີ້. ບວດໜີສົງສານ ຜູ້ນີ້ປະສົງຄວາມພົ້ນທຸກແທ້ໆ ບວດມາເພື່ອປະພຶດປະຕິບັດ ແລະ ພົ້ນທຸກ. ບວດຜານເຂົ້າສຸກ. ບາງຄົນບວດມາແລ້ວບໍ່ເຮັດອີ່ຫຍັງເລີຍ ສຶກສາທຳມະຄຳສອນກໍບໍ່ເຮັດເນາະ ປະພຶດສິນປະຕິບັດທຳກໍບໍ່ເຮັດ ບວດມາແລ້ວກໍເບິ່ງໜັງຟັງເພງໄປແຕ່ລະມື້ແຕ່ລະເວັນໄປ. ຍາດໂຍມເອົາເຂົ້າຈັງຫັນວັນເພັນມາຖວາຍແລ້ວກໍສັນ ຢ່າງຫຼາຍກໍປັດຕາດກວດຢູ່ເທົ່ານັ້ນແຫຼະ ແລ້ວກໍກິນເຂົ້າແລ້ວກໍນອນ ກິນເຂົ້າແລ້ວກໍນອນຢູ່ຫັ້ນແຫຼະ ເບິ່ງໜັງຟັງເພງໄປຈົບ. ອັນນີ້ເອີ້ນວ່າບວດຜານເຂົ້າສຸກ ກິນເຂົ້າສຸກເສຍເຂົ້າສານໄມ່ອອກຊື່ໆ. ບວດສະໜຸກຕາມໝູ່ຕາມເພື່ອນ. ບາງຄົນນີ້ນະ ໝູ່ເພື່ອນໄປບວດໝົດ ຕົວເອງກໍຄິດວ່າ ເອ ຄັນວ່າບໍ່ບວດກໍບໍ່ມີໝູ່ ເອົາ ບວດດີກວ່າ. ພໍບວດໄປແລ້ວໄດ້ໝູ່ ບວດເຂົ້າມາ ໝູ່ກໍພາໄປງານປະລິວາດນີ້ແດ່ ປະລິວາດນັ້ນແດ່ ພາເດີນຈາລິກທຸດົງໄປນີ້ໄປຫັ້ນແດ່ ກໍຢູ່ໄປ ບໍ່ໄດ້ສຶກສາທຳມະຄຳສອນອີ່ຫຍັງດອກ ບໍ່ຮູ້ທຳມະຄຳສອນອີ່ຫຍັງດອກ. ບວດສະໜຸກຕາມໝູ່ຕາມເພື່ອນ ບວດແລ້ວໄດ້ໄປຫຼິ້ນນີ້ ໄດ້ໄປຫຼິ້ນຫັ້ນ ໄດ້ໄປອິນເດຍບໍ ໄດ້ໄປສີລັງກາບໍ ຈັ່ງຊີ້ ຫຼືວ່າໄດ້ໄປເມືອງບ້ານນີ້ເມືອງນັ້ນບໍ ໄປກິດນິມົນນີ້ກິດນິມົນນັ້ນ. ອັນນີ້ເອີ້ນວ່າບວດສະໜຸກຕາມໝູ່ຕາມເພື່ອນ. ບວດເປື້ອນສາສະໜາ ບັດນີ້ທີຫົກ. ບາງຄົນບວດມາແລ້ວ ທຳມະຄຳສອນບໍ່ສຶກສາເລີຍ ໄປສຶກສາແຕ່ເວດມົນກົນຄາຖາ ໄປສຶກສາແຕ່ວິທີການບອກໃບ້ໃຫ້ຫວຍ ສຶກສາແຕ່ວິທີເສຍເຄາະສະເດາະນາມ ອັນເປັນເລື່ອງນອກສາສະໜາພຸ້ນເນາະ. ຊົງເຈົ້າຊົງຜີໄປ ເຮັດຢູກຢາທາໜັງໄປ ພາຍາດໂຍມໄດ້ບໍ່ເນຍ. ພໍບວດດົນເຂົ້າມາໜ້ອຍໜຶ່ງ ເລີ່ມມີຊື່ມີສຽງ ຄົນອື່ນເລີ່ມນັບຖືລືໜ້າ ແຕ່ຕົວເອງບໍ່ມີຄວາມຮູ້ອີ່ຫຍັງ. ພາຍາດໂຍມໄປ ພາຍາດໂຍມໄປບະບົນສານກ່າວ ຂໍພອນນີ້ຂໍພອນນັ້ນໄປ ເສຍເຄາະສະເດາະນາມໄປ ເຮັດບຸນເສຍເຄາະສະເດາະນາມບໍ ເຮັດກະທົງເກົ້າໜ້າ ກະທົງໜ້າມ້າ ອີ່ຫຍັງກະເຮັດໄປຢູ່ຫັ້ນແຫຼະ ຕັດກຳຕັດເວນໄປ. ເຂົາເຈົ້າມີສັດທາອອກມາໃນສາສະໜາແລ້ວໄດ໋ ຍາດໂຍມນີ້ນະ ແຕ່ຕົວເອງເປັນຄົນຊັກຈູງເຂົາໄປ ໃຫ້ເຂົາອອກນອກສາສະໜາ. ອັນນີ້ເອີ້ນວ່າບວດມາເພື່ອເປື້ອນສາສະໜາ. ເຖິງຈະບວດດົນປານໃດກະບໍ່ຄັກ ບວດເປື້ອນສາສະໜາ. ສຸດທ້າຍເດ້ລະ ບວດສຶກສາທຳມະວິໄນ. ຄູບາອາຈານບາງອົງອອກມາຕັ້ງໃຈຢາກຈະສຶກສາທຳມະຄຳສອນຂອງພະພຸດທະເຈົ້ານີ້ ໃຫ້ແຈ່ມໃຫ້ແຈ້ງ ໃຫ້ເຂົ້າໃຈ ໃຫ້ທະລຸປຸໂປ່ງ ແລ້ວຈະນຳໄປປະພຶດປະຕິບັດໃນພາຍຫຼັງ. ອັນນີ້ເອີ້ນວ່າບວດສຶກສາທຳມະວິໄນເນາະ. ທວນຄືນເນາະ ບວດຫຼິ້ນບວດລອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມໝູ່ຕາມເພື່ອນ ບວດເປື້ອນສາສະໜາ ບວດສຶກສາທຳມະວິໄນ. ການບວດມີຫຼາຍປະເພດ ແຕ່ເຈົ້າຈະບວດແບບໃດກໍຕາມແຕ່ ຫາກວ່າໄດ້ພົບພໍ້ກັນລະຍານະມິດ ໄດ້ພົບພໍ້ນັກປາດບັນດິດແລ້ວ ເພິ່ນມີອຸບາຍໃນການຊັກ ໃນການຈູງເຈົ້າໃຫ້ເຂົ້າສູ່ທາງຕົງຂຶ້ນ. ເຈົ້າກໍຈະມີໂອກາດໄດ້ສຶກສາ ໄດ້ປະພຶດປະຕິບັດໃຫ້ຖືກໃຫ້ຕ້ອງໃຫ້ຕົງຕາມທຳວິໄນ ກໍມີໂອກາດທີ່ຈະບັນລຸຄຸນນະທຳເບື້ອງສູງຍິ່ງໆຂຶ້ນໄປ ແບບນີ້ນະ. ສະນັ້ນເນາະ ຕອບໃຫ້ແມ່ສະຫຼາດແບບນີ້ວ່າ ຈະບວດ 5 ມື້ 7 ມື້ກໍຕາມ 15 ມື້ກໍຕາມ, ຫາກບວດແລ້ວຕັ້ງໃຈບວດ ເຂົ້າໄປຫາຄູບາອາຈານທີ່ເພິ່ນຮູ້ສິນຮູ້ທຳ ຮູ້ປະໂຫຍດຂອງສາສະໜາແທ້ແລ້ວບວດ, ອັນນີ້ດີຫຼາຍເນາະ ດີຫຼາຍ. ຫາກບວດດົນກວ່າຫັ້ນກໍແຮ່ງດີຫຼາຍ. ບາງເທື່ອຕັ້ງໃຈຈະບວດ 7 ມື້ 15 ມື້ກໍຈິງ, ແຕ່ໄດ້ກັນລະຍານະມິດຢູ່ໄປດົນໆໄດ້ ຄືອາດຕະມານີ້ແຫຼະ. ແຕ່ບໍ່ຮູ້ດອກວ່າຈະສິກມື້ໃດຫັ້ນນະເນາະ, ແຕ່ກະປັດຈຸບັນນີ້ກໍຄືຍັງຢາກຢູ່ ຍັງຕັ້ງໃຈຢູ່ນະ ພະຍາຍາມຢູ່ນະ ໄດ້ 17 18 ປີນີ້ແຫຼະນະ. ກະອາໄສການຄິດວ່າຈະບວດບຶດດຽວນັ້ນເອງເນາະ. ອັນນີ້ຕອບໃຫ້ແມ່ສະຫຼາດແບບນີ້ເດີ.